ພື່ອໃຫ້ເຮົາທີ່ຈະເຂັ້ມແຂງ ເພື່ອໃຫ້ເຮົາທີ່ຈະຢືນຢູ່ໄດ້ຕະຫຼອດໄປ ຈົນເຖິງທີ່ພະເຢຊູຄຣິດເຈົ້າກັບມາ. ແລະ ໃນມື້ນີ້ ຜູ້ທີ່ຈະແບ່ງປັນພະຄຳຂອງພະເຈົ້າມາເຖິງຊີວິດຂອງເຮົາທຸກຄົນໃນວັນນີ້ ຄືສາສະໜາອາຈານຄຳພົນ ມະນີຈັນດາ. ຮຽນເຊີນອາຈານ ຕົບມືໃຫ້ອາຈານໄດ້. ກໍຂອບຄຸນພະເຈົ້າເນາະ ສຳລັບບ່າຍນີ້ທີ່ມີໂອກາດໄດ້ແບ່ງປັນພະຄຳພະເຈົ້າ. ຖ້າພີ່ນ້ອງມີພະຄຳພີ ພີ່ນ້ອງເປີດໄປໃນ 1 ໂກລິນໂທ ບົດທີ 6 ຂໍ້ 12 ເຖິງຂໍ້ທີ 14 ເນາະ. 1 ໂກລິນໂທ ບົດທີ 6 ຂໍ້ທີ 12 ເຖິງຂໍ້ທີ 14. ໃນຂໍ້ 12 ຊົງກ່າວວ່າ, ເຮົາເຮັດທຸກສິ່ງໄດ້, ບໍ່ມີຜູ້ໃດຫ້າມ, ແຕ່ບໍ່ແມ່ນທຸກສິ່ງທີ່ເຮົາເຮັດນັ້ນຈະໃຫ້ປະໂຫຍດ. ເຮົາເຮັດທຸກສິ່ງໄດ້, ບໍ່ມີໃຜຫ້າມ, ແຕ່ເຮົາບໍ່ຍອມຢູ່ໃຕ້ອຳນາດສິ່ງໃດໝົດ. ອາຫານມີໄວ້ສຳລັບທ້ອງ ແລະ ທ້ອງກໍມີໄວ້ສຳລັບອາຫານ. ແຕ່ພະເຈົ້າຈະໃຫ້ທັງສອງ ຄືທ້ອງ ແລະ ອາຫານ ສິ້ນສູນໄປ. ຮ່າງກາຍບໍ່ໄດ້ມີໄວ້ສຳລັບການຫຼິ້ນຊູ້ ແຕ່ມີໄວ້ສຳລັບອົງພະຜູ້ເປັນເຈົ້າ ແລະ ອົງພະຜູ້ເປັນເຈົ້າມີໄວ້ສຳລັບຮ່າງກາຍ. ພະເຈົ້າໄດ້ບັນດານໃຫ້ອົງພະຜູ້ເປັນເຈົ້າເປັນຄືນມາຈາກຕາຍຢ່າງໃດ, ພະອົງກໍຈະບັນດານໃຫ້ພວກເຮົາເປັນຄືນມາຢ່າງນັ້ນ ໂດຍລິດອຳນາດຂອງພະອົງ. ອະທິຖານດ້ວຍກັນ. ສະຫວັດດີການແດ່ພະລາຊະບິດາເຈົ້າ, ພະອົງເປັນຈອມເຈົ້ານາຍ, ລູກຂອບຄຸນພະອົງສຳລັບບ່າຍນີ້ອີກຄັ້ງໜຶ່ງ ທີ່ພະອົງຊົງນຳພວກລູກທັງຫຼາຍຄັບ ໄປຊອກນຳພະອົງ ເພື່ອນະມັດສະການສັນລະເສີນພະເຈົ້າໃນການຮ່ວມກັນຂອງສາມພາກສ່ວນໃນບ່າຍນີ້. ຂໍພະເຈົ້າຊົງນຳພາໂດຍລິດເດດຂອງພະວິນຍານເຈົ້າ, ຕົ້ນເປັນຖ້ອຍຄຳຂອງພະອົງທີ່ລູກຈະກ່າວ, ຂໍພະເຈົ້າຊົງນຳພາ ເພື່ອຖວາຍກຽດແດ່ພະເຈົ້າ ແລະ ເພື່ອໜູນໃຈພວກລູກທັງຫຼາຍໃນການດຳເນີນຊີວິດ ເພື່ອຖວາຍກຽດແດ່ພະອົງເຈົ້າ. ລູກຈຶ່ງອະທິຖານດ້ວຍຄວາມເຊື່ອໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ຂອບຄຸນພະເຈົ້າເນາະ. ອາຈານກໍຢາກແບ່ງປັນພີ່ນ້ອງໃນຫົວຂໍ້ຊີວິດທີ່ພະເຈົ້າພໍພະໄທເນາະ, ຊີວິດທີ່ພະເຈົ້າພໍພະໄທ ພີ່ນ້ອງເນາະ. ເພາະວ່າອາຈານກໍຄິດຢູ່ວ່າປີໃໝ່ແລ້ວເນາະ, ປີໃໝ່ກໍເຂົ້າສູ່ຊ່ວງສົງການເນາະ, ເພາະວ່າສົງການນີ້ເປັນປະເພນີຂອງຄົນລາວເນາະ, ເປັນວັດທະນະທຳທີ່ດີງາມເນາະ. ຖ້າເຮົາເຮັດຖືກຕາມປະເພນີ ມັນກໍເປັນສິ່ງທີ່ດີງາມເນາະ, ເປັນສິ່ງທີ່ຄົນລາວນັບຖືມາເນາະ, ແຕ່ວ່າບາງຄັ້ງເຮົາກໍໄດ້ມີການປະຍຸກເນາະ ຈາກວັດທະນະທຳທີ່ດີງາມກາຍເປັນສິ່ງທີ່ບໍ່ສວຍງາມເນາະ. ແຕ່ຢ່າງໃດກໍຕາມ ພີ່ນ້ອງເນາະ, ເຮົາເປັນຄຣິສຕຽນ ມາເປັນພະບຸດຂອງພະເຈົ້າ, ເຮົາກໍສາມາດໄປໄດ້ຄືກັນເນາະ, ສາມາດໄປຫຼິ້ນໄປທ່ຽວໄດ້ຄືກັນເນາະ, ແຕ່ວ່າທັດສະນະມຸມມອງ ແລະ ການປະຕິບັດຂອງເຮົານັ້ນອາດຈະແຕກຕ່າງຈາກຄົນທົ່ວໄປເນາະ, ອາດຈະແຕກຕ່າງຈາກຄົນທົ່ວໄປ, ແຕ່ບາງຄົນອາດຈະບໍ່ໄປເນາະ, ບໍ່ໄປກໍບໍ່ເປັນຫຍັງເນາະ, ບໍ່ເປັນຫຍັງ. ແຕ່ຢ່າງໃດກໍຕາມ ພີ່ນ້ອງ ໃນຖານະທີ່ເປັນພະບຸດຂອງພະເຈົ້າ, ເມື່ອເຮົາຢູ່ທ່າມກາງຄົນໃນໂລກນີ້ເນາະ, ຢູ່ຕາມປະເພນີວັດທະນະທຳ, ເຮົາກໍຕ້ອງເນາະ ຫຼີກລ່ຽງບໍ່ໄດ້ສິ່ງເຫຼົ່ານີ້ເນາະ, ເຮົາອາດຈະຫຼີກລ່ຽງບໍ່ໄດ້ເນາະ. ສະນັ້ນ ແຕ່ຢ່າງໃດກໍຕາມ ພີ່ນ້ອງ ໃຫ້ເຮົາຄິດເຖິງເນາະ ຖ້ອຍຄຳຂອງພະເຈົ້າເນາະ ວ່າເຮັດແນວໃດຊີວິດຂອງເຮົານີ້ຈະເປັນທີ່ພໍພະໄທພະເຈົ້າ. ອັນນີ້ສຳຄັນຫຼາຍເນາະ, ສຳຄັນຫຼາຍ ພີ່ນ້ອງເນາະ. ເຮັດແນວໃດຊີວິດເຮົາຈຶ່ງຈະເປັນທີ່ພໍພະໄທ? ພະຄຳພີກ່າວຢູ່ທີ່ນີ້, ອາຈານເປົາໂລກໍໄດ້ກ່າວໃນຂໍ້ 12 ວ່າ ເຮົາເຮັດທຸກສິ່ງໄດ້ ບໍ່ມີໃຜຫ້າມເນາະ, ແຕ່ວ່າທຸກສິ່ງທີ່ເຮົາເຮັດນັ້ນບໍ່ໄດ້ໃຫ້ປະໂຫຍດເນາະ ແກ່ເຮົາ. ສະນັ້ນແຫຼະ ພີ່ນ້ອງ ບາງສິ່ງບາງຢ່າງນະ ເຮົາອາດຈະເຮັດໄດ້, ບາງສິ່ງບາງຢ່າງເຮົາອາດຈະເຮັດບໍ່ໄດ້, ແຕ່ວ່າທຸກສິ່ງທຸກຢ່າງທີ່ເຮົາເຮັດນັ້ນ ບໍ່ມີຜູ້ໃດຫ້າມເຮົາເນາະ. ພະເຈົ້າກໍບໍ່ສາມາດທີ່ຈະເອີ້ນມາແຕ່ຟ້າສະຫວັນວ່າ ລູກຢ່າເຮັດເດີ, ລູກຢ່າທຳເດີ, ລູກຢ່າໄປ. ພະເຈົ້າບໍ່ສາມາດ, ແຕ່ພະເຈົ້າໃຫ້ສິ່ງໜຶ່ງກັບຊີວິດຂອງຜູ້ທີ່ເຊື່ອ, ນັ້ນກໍຄືໃຫ້ຈິດສຳນຶກທີ່ຢູ່ໃນສ່ວນລຶກຂອງຈິດໃຈເຮົາ. ເມື່ອພະອົງຊົງສ້າງ, ພະອົງໃຫ້ຈິດວິນຍານ, ພະອົງໃຫ້ຈິດສຳນຶກເຮົາ ໃຫ້ຮູ້ໃນການຕັດສິນໃຈວ່າສິ່ງໃດຄວນ, ສິ່ງໃດບໍ່ຄວນ, ສິ່ງໃດເໝາະ ແລະ ສິ່ງໃດບໍ່ໄດ້ເໝາະເນາະ, ແລະ ສິ່ງໃດຖວາຍກຽດແດ່ພະເຈົ້າ ແລະ ສິ່ງໃດບໍ່ຖວາຍກຽດແດ່ພະເຈົ້າ. ຊຶ່ງພະຄຳຂອງພະເຈົ້າກໍບອກວ່າ ເຮົາເຮັດທຸກສິ່ງໄດ້ ບໍ່ມີໃຜຫ້າມ ແມ່ນຫຼືບໍ່ເນາະ? ບາງຢ່າງມີຄົນຫ້າມເຮົາ ເຮົາກໍຍັງບໍ່ຟັງ ແມ່ນບໍ່ເນາະ? ແຕ່ພະຄຳພີກໍວ່າ ແຕ່ບໍ່ແມ່ນທຸກສິ່ງທີ່ເຮົາເຮັດນັ້ນຈະໃຫ້ປະໂຫຍດເນາະ, ຈະໃຫ້ປະໂຫຍດ, ບາງຢ່າງອາດຈະໃຫ້ປະໂຫຍດ ແຕ່ບາງຢ່າງອາດຈະບໍ່ໃຫ້ປະໂຫຍດເນາະ. ເຮົາເຮັດທຸກສິ່ງບໍ່ມີໃຜຫ້າມ, ແຕ່ເຮົາບໍ່ຍອມຢູ່ໃຕ້ອຳນາດຂອງສິ່ງໃດໝົດເນາະ. ສະນັ້ນ ພີ່ນ້ອງ ອັນດັບທີ່ສຳຄັນຄືໃນຂໍ້ 13 ພະຄຳພີວ່າ ອາ ຫານມີໄວ້ສຳລັບທ້ອງ ແລະ ທ້ອງມີໄວ້ສຳລັບອາຫານ. ສະນັ້ນ ການກິນການດື່ມນີ້ເປັນສິ່ງທີ່ມະນຸດເຮົາຫຼີກລ່ຽງບໍ່ໄດ້. ຕາບໃດທີ່ເຮົາຍັງມີລົມຫາຍໃຈຢູ່ໃນໂລກນີ້ ສິ່ງນີ້ເຮົາຈະຕ້ອງໄດ້ກິນ ເຮົາຈະຕ້ອງໄດ້ດື່ມຢູ່ສະເໝີໄປ ແມ່ນບໍ່? ຖ້າຄົນເຮົາບໍ່ມີການກິນການດື່ມ ມັນຈະມີຫຍັງເກີດຂຶ້ນ? ຮ່າງກາຍເຮົາອາດຈະຈ່ອຍຜອມ ແມ່ນບໍ່? ເຮັດໃຫ້ເຮົາເມື່ອຍລ້າ ບໍ່ມີກຳລັງເນາະ ເອີ້ນວ່າສະມາທິຂອງເຮົາເນາະ ມັນຫຼຸດໄປເນາະ. ສະນັ້ນ ອາຫານການກິນນີ້ຈຶ່ງເປັນເລື່ອງໜຶ່ງທີ່ເຮົາຈະຕ້ອງໄດ້ກິນໄດ້ດື່ມ ເພາະວ່າມັນເປັນສິ່ງໜຶ່ງທີ່ຈະລ້ຽງຊີວິດຂອງເຮົາເນາະ ລ້ຽງຊີວິດຂອງເຮົາ. ຖ້າພີ່ນ້ອງສັງເກດເນາະ ຖ້າເຮົາເບິ່ງຢູ່ໃນໂລກກູເກີນເນາະ ຫຼືຕາມເຂົາເຈົ້າຂ່າວສານມາເຫັນຢູ່ປະເທດທີ່ຢູ່ທະວີບອາຟຣິກາເນາະ ປະເທດເອທິໂອເປຍບໍ ແລະ ຫຼາຍໆປະເທດ ເຮົາເຫັນວ່າຫຼາຍປະເທດທີ່ເຂົາຂາດສານອາຫານ ເປັນຈັ່ງໃດ? ເປັນຈັ່ງໃດ? ຊິມີຊີວິດຢູ່ໄດ້ບໍ່? ບໍ່ໄດ້ເນາະ. ເຮົາຂາດນ້ຳໄດ້ບໍ່ພີ່ນ້ອງ? ຂາດບໍ່ໄດ້. ຮ່າງກາຍເຮົາຕ້ອງການ. ສະນັ້ນ ອາຫານ ແລະ ການກິນດື່ມ ມັນຈຶ່ງເປັນສິ່ງໜຶ່ງເນາະ ທີ່ມະນຸດເຮົາຕ້ອງການ ແລະ ດຳລົງຢູ່ໄດ້ ກໍຍ້ອນສິ່ງເຫຼົ່ານີ້. ສະນັ້ນ ພີ່ນ້ອງທີ່ຮັກ ການທີ່ເຮົາຈະຖວາຍກຽດແດ່ພະເຈົ້າ ອັນທີໜຶ່ງກໍຄືໃນເລື່ອງຂອງອາຫານເນາະ. ອາຫານນີ້ ພະຄຳພີບອກ ທຸກສິ່ງທຸກຢ່າງທີ່ພະເຈົ້າສ້າງນັ້ນລ້ວນແຕ່ດີເນາະ. ທຸກສິ່ງທີ່ພະເຈົ້າສ້າງນັ້ນລ້ວນແຕ່ເປັນອາຫານທີ່ພະເຈົ້າຊົງໄດ້ຕຽມໄວ້ສຳລັບຄົນຂອງພະເຈົ້າ ແລະ ມະນຸດທຸກຄົນຢູ່ໃນໂລກນີ້ ແມ່ນຫຼືບໍ່? ເນາະ. ແຕ່ພະຄຳພີກໍສອນເຮົາເນາະ ໃຫ້ຮູ້ຈັກເນາະ ໃຫ້ຮູ້ຈັກ ເພື່ອຫຍັງ? ເພື່ອເຮົາຈະໄດ້ກິນອາຫານເປັນທີ່ຖວາຍກຽດແດ່ພະເຈົ້າເນາະ ເພື່ອເຮົາຈະໄດ້ກິນອາຫານເປັນທີ່ຖວາຍກຽດແດ່ພະເຈົ້າ ພີ່ນ້ອງ. ເພາະຫຍັງ? ເພາະວ່າອາຫານບາງຢ່າງມັນເຮັດໃຫ້ເຮົາກິນໄປແລ້ວ ພະເຈົ້າບໍ່ພໍພະໄທ ແມ່ນບໍ່? ແລະ ເມື່ອບາງຢ່າງເຮົາກິນໄປແລ້ວ ພະເຈົ້າບໍ່ໄດ້ຮັບກຽດ. ບາງຢ່າງເຮົາກິນໄປແລ້ວເຮັດໃຫ້ພີ່ນ້ອງເຮົາສູນສະດຸດ. ເມື່ອເຮົາກິນໄປແລ້ວເກີດຄຳຖາມຂຶ້ນໃນຄວາມເຊື່ອວ່າ ເອີຍ ຄຣິສຕຽນກິນອັນນີ້ໄດ້ບໍ່? ເນາະ. ເພາະເຮົາເປັນພະຄົນຂອງພະເຈົ້າ. ພະເຈົ້າເລືອກເຮົາເພື່ອເປັນແສງສະຫວ່າງ ແມ່ນຫຼືບໍ່? ເຮົາກິນໄດ້ບໍ່? ອາດຈະມີຄຳຖາມເກີດຂຶ້ນ. ແຕ່ຢ່າງໃດກໍຕາມ ພີ່ນ້ອງ ອາຈານເປົາໂລກໍໄດ້ບອກເຮົາ ອາຈານເປົາໂລກໍໄດ້ສອນພວກເຮົາ ພີ່ນ້ອງເນາະ. ໃນ 1 ໂກລິນໂທ ບົດທີ 8 ຂໍ້ 12 ຂໍ້ 13 ຊົງກ່າວໄວ້ ດັ່ງນັ້ນ ເມື່ອເຈົ້າເຮັດຜິດຕໍ່ພີ່ນ້ອງ ຄືທຳໃຫ້ແກ່ໃຈສຳນຶກຜິດຊອບ ແລະ ອັນອ່ອນຂອງເຂົາ, ເຈົ້າກໍຜິດຕໍ່ຄຣິດດ້ວຍ. ເພາະສະນັ້ນແຫຼະ ອາຫານເປັນເຫດໃຫ້ພີ່ນ້ອງຂອງເຮົາສູນສະດຸດໃຈ. ເຮົາກໍບໍ່ກິນຊີ້ນຕະຫຼອດໄປ ເພື່ອວ່າຈະບໍ່ເຮັດໃຫ້ພີ່ນ້ອງຂອງເຮົາສູນສະດຸດໃຈ. ພີ່ນ້ອງທີ່ຮັກ, ບັນຫານີ້ອາຈານເປົາໂລກຳລັງໜູນໃຈພີ່ນ້ອງຢູ່ໃນຄຣິສຕະຈັກໂກລິນໂທ, ເພາະຢູ່ໃນໂກລິນໂທມີທັງຄົນຢິວ ແລະ ເປັນຄຣິສຕຽນທີ່ບໍ່ແມ່ນຢິວ ແຕ່ເຊື່ອໃນອົງພະເຢຊູຄຣິດເຈົ້າ. ສະນັ້ນຄົນຢິວນີ້ເຂົາຈະມີກົດຂໍ້ຫ້າມເຂົາຫຼາຍຫຼາຍຢ່າງເນາະ, ເພື່ອຫຍັງ? ເພື່ອເຂົາຈະໄດ້ດຳເນີນຊີວິດຕາມກົດບັນຍັດ ແລະ ເພື່ອເຂົາຈະໄດ້ຖວາຍກຽດໃຫ້ພະເຈົ້າ. ເຊັ່ນ ມີຫຍັງ? ສັດຕັດຄໍຕາຍ ເຂົາຈະບໍ່ກິນຄົນຢິວເນາະ, ເຂົາຈະບໍ່ລ່ວງປະເວນີ, ເຂົາຈະບໍ່ກັບໃຫ້ຮູບເຄົາລົບ ແມ່ນບໍ່? ເຂົາຈະບໍ່ກິນເລືອດ ແມ່ນບໍ່? ຈະບໍ່ຫຼິ້ນຊູ້ກັບເມຍຄົນອື່ນ. ມີຫຼາຍໆຢ່າງເນາະ, ຫຼາຍໆຢ່າງ ເປັນກົດທີ່ເຂົາຫ້າມ ແລະ ເຂົາກໍເຄັ່ງຄັດດ້ວຍເນາະ. ແລະ ກະອາຫານທີ່ເຂົາຖວາຍແກ່ຮູບເຄົາລົບ ເຂົາບໍ່ກິນເດ້, ເຂົາບໍ່ກິນເນາະ, ເຂົາບໍ່ໄດ້ກິນ. ແຕ່ວ່າມັນມີພີ່ນ້ອງທີ່ເປັນຄຣິສຕຽນ ແຕ່ບໍ່ແມ່ນຢິວໂດຍກຳເນີດເນາະ, ແຕ່ເຂົາເປັນຄຣິສຕຽນທີ່ເຊື່ອໃນອົງພະເຢຊູຄຣິດເຈົ້າ. ມີບາງຄົນກິນເນາະ, ເມື່ອກິນແລ້ວຈຶ່ງເກີດມີການໂຕ້ຖຽງກັນເກີດຂຶ້ນລະຫວ່າງ ເອີຍ ເປັນຫຍັງຄຣິສຕຽນຄົນນັ້ນກິນ? ເປັນຫຍັງຄຣິສຕຽນຄົນນີ້ບໍ່ກິນ? ເນາະ. ນັ້ນອາຈານເປົາໂລຈຶ່ງອະທິບາຍວ່າເນາະ, ຖ້າສິ່ງໃດມັນເປັນເຫດໃຫ້ພີ່ນ້ອງສູນສະດຸດໃຈ, ເຮົາບໍ່ກິນກໍດີກວ່າ ແມ່ນຫຼືບໍ່? ບໍ່ກິນກໍດີກວ່າ. ເພາະຫຍັງ? ເຮົາກິນໄປ ມັນເຮັດຫຍັງ? ມັນກໍຊ່ວຍແຕ່ເຮົາເທົ່ານັ້ນ, ມັນບໍ່ໄດ້ເສີມສ້າງຄົນອື່ນ ແມ່ນຫຼືບໍ່? ເນາະ. ສະນັ້ນ ໃຫ້ເຮົາພິຈາລະນາໃນເລື່ອງຂອງການກິນ ພີ່ນ້ອງເນາະ. ຄຣິສຕຽນບາງຄົນກໍຍັງກິນເລືອດແປງຢູ່ ແມ່ນບໍ່? ອາດຈະມີໄດ໋. ຄຣິສຕຽນບາງຄົນອາດຈະກິນລາບດິບຢູ່ ແມ່ນບໍ່? ແຕ່ຖາມວ່າກິນໄດ້ບໍ່? ພະຄຳພີຫ້າມບໍ່? ພະຄຳພີບໍ່ຫ້າມ, ແຕ່ສິ່ງໜຶ່ງທີ່ພະເຈົ້າຫ້າມຄືຫ້າມກິນເລືອດ ແມ່ນບໍ່? ຕັ້ງແຕ່ສະໄໝໂນອານ້ຳຖ້ວມໂລກ, ເມື່ອນ້ຳແຫ້ງ ພະເຈົ້າບອກວ່າ ສັດທຸກຢ່າງເປັນອາຫານຂອງເຈົ້າ, ເວັ້ນແຕ່ເລືອດຢ່າກິນ, ເພາະເລືອດເປັນທີ່ໃຫ້ຊີວິດ ແມ່ນບໍ່? ຢູ່ໃນບົດທີ 9 ຂອງໂລມາ. າຍກຽດແດ່ພະເຈົ້າກໍກິນ ແຕ່ຖ້າບໍ່ຖວາຍກຽດແດ່ພະເຈົ້າກໍບໍ່ຕ້ອງກິນ ເຂົ້າໃຈບໍ່? ຍົກຕົວຢ່າງ ເຮົານີ້ແຫຼະເປັນຄຣິສຕຽນ ທີ່ເຮົາອາດຈະກັບບ້ານເນາະ ບ້ານເກີດເມືອງນອນ ໄປຢ້ຽມຢາມພໍ່ແມ່ ຢ້ຽມຢາມຄອບຄົວຍາດພີ່ນ້ອງ ບາງທີຄອບຄົວຍາດພີ່ນ້ອງເຂົາ ເຂົາບໍ່ແມ່ນຄຣິສຕຽນ ເຂົາເຈົ້າເຮັດຫຍັງ? ເຂົາເຈົ້າຈະມີການພິທີຂຶ້ນບ້ານໃໝ່ ແມ່ນບໍ່? ປີບາສີສູ່ຂວັນ ແມ່ນບໍ່? ເຮົາໄປຮ່ວມໄດ້ບໍ່? ໄດ້ຫຼືບໍ່ໄດ້? ໄດ້ ໄດ້ ກິນອາຫານໄດ້ບໍ່? ໄດ້ຫຼືບໍ່ໄດ້? ໄດ້ເນາະ ໄດ້ພີ່ນ້ອງ ອະທິຖານເນາະ ອະທິຖານກັບພະເຈົ້າແລ້ວກໍສວຍເລີຍເນາະ ອະທິຖານກັບພະເຈົ້າໄດ້ສວຍເລີຍ ບໍ່ເປັນຫຍັງເດ້ເນາະ ເພາະພະຄຳພີ 1 ໂກລິນໂທ ບົດທີ 8 ຂໍ້ທີ 4 ບອກວ່າແນວນີ້ ເລື່ອງອາຫານການກິນທີ່ເຂົາເອົາບູຊາແກ່ພະທຽນນັ້ນ ເຮົາທັງຫຼາຍຮູ້ຢູ່ວ່າພະທຽນນັ້ນບໍ່ເປັນຂອງແທ້ ແລະ ມີພະເຈົ້າແທ້ແຕ່ອົງດຽວ ແມ່ນບໍ່? ສະນັ້ນ ຖ້າເຮົາອ່ານສະບັບພາສາໄທ ພາສາໄທວ່າເປັນສິ່ງທີ່ໄຮ້ສາລະ ພາສາໄທວ່າ ແຕ່ເຮົາວ່າເປັນພະທຽນເນາະ ແຕ່ພາສາໄທວ່າເປັນສິ່ງທີ່ໄຮ້ສາລະ ເຮົາກິນໄດ້ ແຕ່ວ່າມັນມີພີ່ນ້ອງ ສິ່ງທີ່ເຮົາຈະຕ້ອງພິຈາລະນາອີກເນາະ ສິ່ງທີ່ເຮົາພິຈາລະນາອີກໃນ 1 ໂກລິນໂທ ບົດທີ 10 ຂໍ້ທີ 27 ບອກວ່າແນວນີ້ ຖ້າຄົນທີ່ບໍ່ເຊື່ອຜູ້ໜຶ່ງເຊີນພວກເຈົ້າໄປຮ່ວມຮັບປະທານອາຫານ ແລະ ພວກເຈົ້າກໍເຕັມໃຈໄປ ຈົ່ງກິນອາຫານຊຶ່ງເຂົາຈັດໃຫ້ມາ ແລະ ວາງຕໍ່ໜ້າພວກເຈົ້າໂດຍບໍ່ຕ້ອງຖາມສິ່ງໃດ ເພາະເຫັນແກ່ໃຈສຳນຶກຮັບຜິດຊອບຂອງພວກເຈົ້າ. ແຕ່ຖ້າມີຜູ້ບອກພວກເຈົ້າວ່າ ອາຫານນີ້ເຂົາໄດ້ຖວາຍແກ່ຮູບເຄົາລົບແລ້ວ ກໍຢ່າສູ້ກິນອາຫານນັ້ນ ເພາະເຫັນແກ່ຜູ້ທີ່ບອກພວກເຈົ້າ ແລະ ເພາະເຫັນແກ່ໃຈສຳນຶກຜິດແລະຊອບ ເຫັນບໍ່? ສະນັ້ນ ເວລາເຂົາເຊີນເຮົາໄປຮ່ວມງານ ເຂົາຈັດອາຫານມາ ໂສ້ຍ ອະທິຖານກັບພະເຈົ້າ ແລ້ວກໍກິນເລີຍເນາະ ກິນດ້ວຍການໂມທະນາຂອບຄຸນພະເຈົ້າ. ແຕ່ສົມມຸດວ່າມີຄົນບອກວ່າ ໂອ້ ອາຫານນີ້ເຮົາຖວາຍແກ່ຮູບເຄົາລົບແລ້ວໃດເນາະ ຖວາຍແລ້ວເນາະ ແຕ່ເຮົາສຳນຶກໄດ້ ເຮົາກໍບໍ່ຄວນກິນເນາະ ເຫັນແກ່ຫຍັງ? ເຫັນແກ່ຈິດສຳນຶກຮັບຜິດຊອບເນາະ. ເພື່ອຫຍັງພີ່ນ້ອງ? ເພື່ອເຮົານີ້ຈະບໍ່ເຮັດໃຫ້ພີ່ນ້ອງສູນເສຍ ແມ່ນຫຼືບໍ່? ເນາະ ແຕ່ຖ້າເຂົາບໍ່ຖາມສິ່ງໃດ ເຂົາຫາມາອະທິຖານ ແລະ ກໍກິນດ້ວຍໃຈໂມທະນາຂອບຄຸນພະເຈົ້າ. ເປັນຫຍັງພີ່ນ້ອງ ທີ່ບັນຫານີ້ເກີດຂຶ້ນທ່າມກາງຄຣິສຕຽນ? ເພາະໃນສະໄໝນັ້ນ ອາຈານເປົາໂລກໍປະເຊີນເໝືອນກັນສິ່ງເຫຼົ່ານີ້ເນາະ ປະເຊີນເໝືອນກັນ. ສະນັ້ນ ອາຈານເປົາໂລພະຍາຍາມຫາທາງອອກໃຫ້ພີ່ນ້ອງລະຫວ່າງຢິວ ແລະ ພີ່ນ້ອງຄຣິສຕຽນຕ່າງຊາດ ໃຫ້ເຂົາເຂົ້າໃຈໃນວິທີການດຳເນີນຊີວິດດ້ວຍການກິນເນາະ ດ້ວຍການກິນ. ແຕ່ກີ້ອາຈານຄືກັນ ຕອນບໍ່ເຊື່ອພະເຈົ້ານີ້ ລາບດິບ ຫ້ວຍ ໂສ້ຍໃສ່ແລ້ວມັນແຊບ ພີ່ນ້ອງເອີຍ. ແຕ່ວ່າເຊື່ອພະເຈົ້າ ເຮົາກິນໄດ້ ບໍ່ແມ່ນມີຫຍັງດອກ. ໜຶ່ງ ເຮົາຢາກຖວາຍກຽດໃຫ້ພະເຈົ້າເນາະ. ສອງ ຮູ້ວ່າຫຍັງ ອາຫານນັ້ນນະ ມັນດິບນີ້ແຫຼະພີ່ນ້ອງ ມັນເຕັມໄປດ້ວຍເຊື້ອໂລກ ແມ່ນບໍ່? ກິນຫຼາຍບໍ່ດີເດ້ພີ່ນ້ອງເອີຍ. ຖ້າບໍ່ກິນຢາກັນຂ້າພະຍາດນີ້ນະ ອັນຕະລາຍທີ່ສຸດ ແມ່ນບໍ່? ດັ່ງນັ້ນ ພະເຈົ້າຮູ້ກ່ອນແລ້ວວ່າສິ່ງເຫຼົ່ານີ້ມັນບໍ່ດີ ມັນບໍ່ຖືກຕ້ອງ ພະເຈົ້າຈຶ່ງຫ້າມພວກເຮົາພີ່ນ້ອງເນາະ ໃຫ້ເຮົາຫຼີກລ່ຽງຈາກສິ່ງເຫຼົ່ານັ້ນເນາະ. ສະນັ້ນ ເຮົາກິນກໍຕ້ອງກິນຫຍັງ ເປັນສິ່ງທີ່ຖວາຍກຽດໃຫ້ພະເຈົ້າເນາະ. ຖ້າເຮົາຄິດວ່າ ໂອ້ ມັນບໍ່ຖວາຍກຽດໃຫ້ພະເຈົ້າ ເຮົາກິນແລ້ວ ພີ່ນ້ອງເຮົາຈະສະດຸດໃຈ ມັນຈະມີຄຳຖາມເກີດຂຶ້ນ ເຮົາບໍ່ກິນ ພີ່ນ້ອງເອີຍເນາະ. ໂດຍສະເພາະພີ່ນ້ອງຊົນເຜົ່າ ພີ່ນ້ອງມົ້ງແຮງຫຼາຍເນາະ ແມ່ນບໍ່? ຍົກຕົວຢ່າງຄືບຸນປະເພນີພີ່ນ້ອງມົ້ງຊີ້ ກິນຈຽງເຂົາເນາະ ງົວຕ້ອງຊິຂ້າໃຫ້ຫຍັງ ຕ້ອງຖວາຍກ່ອນແມ່ນບໍ່? ຕ້ອງໄປຖວາຍເພິ່ນໄດ໋ເນາະ. ຫຼືພີ່ນ້ອງຊົນເຜົ່າຕ່າງໆ ບໍ່ວ່າເປັດໄກ່ກໍແລ້ວແຕ່ ຕ້ອງໄປຖວາຍເນາະ ແມ່ນບໍ່? ແຕ່ພີ່ນ້ອງທີ່ຮັກ ເຮົາກໍຕ້ອງຮູ້ຈັກເນາະວ່າ ອັນໃດມັນເປັນປະໂຫຍດ ອັນໃດບໍ່ເປັນປະໂຫຍດ. ກິນດ້ວຍໃຈໂມທະນາຂອບຄຸນພະເຈົ້າເນາະ. ອັນນີ້ກໍຄືເລື່ອງການກິນ ພີ່ນ້ອງເນາະ ເລື່ອງການກິນ. ແຕ່ເຮົາຄິດວ່າ ໂອ້ຍ ບໍ່ກິນແລ້ວແຫຼະເນາະ ເຮົາບໍ່ກິນແລ້ວແຫຼະ ຢູ່ບ້ານພີ່ນ້ອງໄປຖວາຍ ເຮົາໄປຊື້ຊີ້ນຢູ່ຕະຫຼາດ ພີ່ນ້ອງຮູ້ບໍ່ ຊີ້ນຢູ່ຕະຫຼາດເຂົາກໍຖວາຍຄືກັນນະ ແມ່ນບໍ່? ກ່ອນເຂົາຊິຈູງງົວຈູງຄວາຍເຂົ້າໂຮງຂ້າສັດ ເຂົາເຮັດພິທີແລ້ວ ແມ່ນບໍ່? ເພາະວ່າເຈົ້າຂອງກໍບໍ່ຮູ້ວ່າເຂົາຂ້າສັດທີ່ໃດ ໃນຄວາມເຊື່ອເຂົາເປັນການເຮັດບາບ ແມ່ນບໍ່? ເປັນການເຮັດບາບຄືກັນ ເຂົາຈະຕ້ອງເຮັດຫຍັງ? ໄປຂໍໂທດຂໍອະໄພກ່ອນເນາະ ແລ້ວຈັ່ງນຳສັດເຂົ້າໄປຂ້າ ແມ່ນບໍ່? ແມ່ນຫຼືບໍ່? ມີເດ້ ຢ່າຄິດວ່າເຂົາຈູງເຂົ້າໄປຂ້າຊື່ໆເດ້ ບໍ່ແມ່ນເດ້ ເຂົາເຮັດພິທີກ່ອນເນາະ ພິທີກ່ອນ. ເໝືອນເຂົາເຈົ້າສະແດງລະຄອນ ແມ່ນບໍ່? ສະແດງລະຄອນໃຫ້ເຫັນສອງດ້ານເນາະ ກ່ອນຈະສະແດງລະຄອນຈະຕ້ອງເຮັດຫຍັງ? ໄປບວງສວງກ່ອນ ສາ ແມ່ນບໍ່? ເດ້ ສະນັ້ນ ພີ່ນ້ອງ ເປັນຄຣິສຕຽນ ຖາມວ່າກິນໄດ້ບໍ່? ໄດ້ ຄືອາຈານເວົ້າຢູ່ໃນໂລມບົດທີ 8 ຂໍ້ທີ 4 ເຮົາຮູ້ວ່າມັນບໍ່ແມ່ນພາບແທ້ ແຕ່ເປັນພາບປອມ ສິ່ງເຫຼົ່ານີ້ເປັນສິ່ງທີ່ໄຮ້ສາລະ ເຮົາກິນດ້ວຍໃຈໂມທະນາຂອບຄຸນພະເຈົ້າເນາະ. ໄປເລີຍ ອາຈານກໍໄປຄືກັນເນາະ ພີ່ນ້ອງເພິ່ນເຮັດພິທີບາສິລິກາ ເພິ່ນເຊີນເຮົາກໍໄປແຫຼະ ເຮົາເປັນພີ່ນ້ອງກັບພີ່ນ້ອງ ເຮົາບໍ່ໄປບໍ່ໄດ້ເດ້ ແຕ່ເຮົາບໍ່ໄດ້ຮ່ວມພິທີ ເຮົາກໍໄປໃນຖານະເປັນແຂກເນາະ ເປັນເຈົ້າພາບ ໄປຊ່ວຍຈັດສະຖານທີ່ເນາະ ໄປຮັບແຂກ ຈັດຕຽມອາຫານ ເສີບອາຫານ ລ້າງຖ້ວຍລ້າງຈານ ເຮົາກໍເຮັດ ເພາະຫຍັງ? ເຮົາເຮັດໃນສິ່ງທີ່ຖວາຍແກ່ພະເຈົ້າ ເຮົາຢູ່ໃນສາຍບໍລິການ ພີ່ນ້ອງເນາະ ບໍ່ແມ່ນສາຍພິທີກຳທາງສາສະໜາ ແຕ່ສາຍບໍລິການຮັບໃຊ້ເດີ. ອັນທີສອງ ເລື່ອງການກິນ ການດື່ມ ພີ່ນ້ອງ ນອກຈາກການກິນແລ້ວ ການດື່ມ ດື່ມກໍຕ້ອງດື່ມເພື່ອຖວາຍແກ່ພະເຈົ້າເນາະ ແຕ່ວ່າກໍມີຄຣິສຕຽນຈຳນວນໜຶ່ງເນາະ ທີ່ບອກວ່າ ເຮົາສາມາດດື່ມໄດ້ເນາະ ເຮົາສາມາດດື່ມໄດ້ ຄືເຂົາເວົ້ານະ ເຂົາບໍ່ໄດ້ກິນເຫຼົ້າໃດ ເຂົາກິນເບຍເນາະ ເບຍກັບເຫຼົ້າກໍບໍ່ແຕກຕ່າງກັນ ບໍ່ໄດ້ເອົາແອລກໍຮໍກັນ ແມ່ນບໍ່? ຕ່າງແຕ່ວ່າເຫຼົ້າມັນຈະມີແອລກໍຮໍສູງຫຼາຍກວ່າ ແມ່ນບໍ່? ພີ່ນ້ອງເຫັນບໍ່? ສະໄໝໂນອາ ສະໄໝໂນອາເກີດຫຍັງຂຶ້ນ? ພະຄຳພີກ່າວວ່າໂນອາເປັນຫຍັງ? ໂອ້ ໂນອາ ພະເຈົ້າອວຍພອນຫຼາຍ ສະບາຍ ປູກສວນອະງຸ່ນຫຼາຍເນາະ. ມື້ໜຶ່ງພະຄຳພີກ່າວວ່າໂນອາເນາະ ດື່ມເຫຼົ້າອະງຸ່ນຈົນເມົາ ເຫັນບໍ່? ເມົາຈົນບໍ່ຮູ້ໂຕ ຈົນແກ່ເຄື່ອງມັນຈ້ອງ ພີ່ນ້ອງເອີຍ ເຂົາເມົາ ບໍ່ຮູ້ແຫຼະ ນອນຢູ່ເນາະ ລູກຊາຍລະເຂົ້າໄປເຫັນຕື່ໃດ ໂອ້ ມັນບໍ່ດີສຳລັບພໍ່ເນາະ ກໍເລີຍຫວັງດີກັບພໍ່ ເອົາຜ້າໄປປົກໃຫ້. ແຕ່ເມື່ອໂນອາຕື່ນຂຶ້ນມາເປັນຈັ່ງໃດ? ໄດ້ຮັບຄຳສາບແຊ່ງ. ສະນັ້ນແຫຼະ ພີ່ນ້ອງ ທີ່ນ້ຳເມົານີ້ເປັນສິ່ງທີ່ບໍ່ດີ. ເຮົາເປັນຄຣິສຕຽນ ເຮົາຄວນຫຼີກລ່ຽງເດີ ພີ່ນ້ອງເດີ. ບໍ່ແມ່ນວ່າກິນໜ້ອຍໜຶ່ງ ເກງໃຈໝູ່ເດ້ ຢູ່ໂບດນີ້ກະບໍ່ເປັນຫຍັງດອກ ຢູ່ນອກກິນໄດ້ ຫຼືວ່າຢູ່ນອກອາຈານກໍເຫັນ ເອົາໜ້ອຍໜຶ່ງ. ຢ່າລືມເດີ ພີ່ນ້ອງ ໜ້ອຍໜຶ່ງກໍບໍ່ຖວາຍແກ່ພະເຈົ້າໄດ້ ແມ່ນບໍ່? ເພາະພະເຈົ້າຂອງເຮົານີ້ເປັນພະເຈົ້າທີ່ບໍລິສຸດເນາະ. ພະເຈົ້າຂອງພວກເຮົານີ້ບໍ່ແມ່ນແບບຢວນໆເດ້ ອະນຸໂລມໄດ້ບໍ່? ພະເຈົ້າຜິດກໍຄືຜິດ ຖືກກໍຄືຖືກ ພີ່ນ້ອງເອີຍ ແມ່ນບໍ່? ແຕ່ມະນຸດເຮົາຍັງຢວນໆກັນໄດ້ເນາະ. ຄຳວ່າຢວນໆຄືອະນຸໂລມ ອະນຸໂລມກັນໄດ້ບໍ່? ບໍ່ມີຫຍັງ ແຕ່ພະເຈົ້າບໍ່ມີຂໍ້ຍົກເວັ້ນເນາະ ບໍ່ມີຂໍ້ຍົກເວັ້ນເດ້ ພີ່ນ້ອງ. ເຮົາຫຼີກລ່ຽງໄດ້ເປັນສິ່ງທີ່ດີຫຼາຍເນາະ. ຄົນອື່ນຈະກິນກໍບໍ່ເປັນຫຍັງ ເຮົາບໍ່ກິນ ພີ່ນ້ອງເນາະ. ພີ່ນ້ອງຮູ້ບໍ່ວ່າເຄື່ອງດື່ມທີ່ດີທີ່ສຸດຕໍ່ຮ່າງກາຍເຮົາແມ່ນຫຍັງ? ນ້ຳເນາະ. ນ້ຳເປັນສິ່ງທີ່ດີທີ່ສຸດຕໍ່ຮ່າງກາຍເຮົາ ດີທີ່ສຸດເດ້ ພີ່ນ້ອງ. ຢ່າຄິດວ່າ ໂອ້ ຄາເຟອີນດີທີ່ສຸດ ອາຈານເດີ ຄາເຟອີນເຮັດໃຫ້ຄົນນອນບໍ່ຫຼັບ. ບໍ່ແມ່ນເດ້ ຄາເຟອີນນີ້ແຫຼະກໍເປັນສານເສບຕິດຊະນິດໜຶ່ງຄືກັນເດ້ ຮູ້ບໍ່? ມັນທຳລາຍສຸຂະພາບຄືກັນ ແຕ່ວ່າບາງຄົນກໍມັກເນາະ ອາຈານກໍມັກຄືກັນ ແຕ່ເຮົາບໍ່ໄດ້ກິນຕະຫຼອດດອກ ອາຈານ ດົນໆກິນເທື່ອໜຶ່ງເນາະ ສອງສາມມື້ກິນເທື່ອໜຶ່ງ. ແຕ່ວ່າດີທີ່ສຸດກໍຄືນ້ຳ ພີ່ນ້ອງເນາະ ນ້ຳເປັນສິ່ງທີ່ດີທີ່ສຸດ. ຖ້າເຮົາດື່ມນ້ຳຫຼາຍ ສຸຂະພາບດີ ແມ່ນບໍ່? ຖ້າເຮົາດື່ມເຄື່ອງດື່ມຫຼາຍຂຶ້ນ ດື່ມເຄື່ອງດື່ມຫຼາຍຂຶ້ນ ເປັນຫຍັງ? ພາສາລາວເອີ້ນວ່າຫຍັງ? ຕັບແຂງ. ແຕ່ພາສາການແພດມັນຈັ່ງໃດ? ການແພດມັນເອີ້ນຕັບແຂງບໍ່? ບໍ່ໄດ້ ເອີ້ນມະເຮັງປອດ ແມ່ນບໍ່? ຄົນມະເຮັງປອດ ຕັບແຂງ ມະເຮັງປອດ. ແຕ່ວ່າຄົນສ່ວນຫຼາຍເປັນໃດ? ມະເຮັງປອດ ຕັບແຂງ. ກໍຍ້ອນຫຍັງ ພີ່ນ້ອງ? ເກີດຈາກການກິນການດື່ມ ແມ່ນບໍ່? ຍ້ອນເຮົາດື່ມໃນສິ່ງທີ່ມັນບໍ່ດີ. ເຮົາດື່ມນະ ມັນມີສານນະ ພີ່ນ້ອງ. ໃນປັດຈຸບັນນີ້ເນາະ ພີ່ນ້ອງໄປສັງເກດເບິ່ງເນາະ ເລື່ອງແອລກໍຮໍ. ເມື່ອກ່ອນນີ້ເນາະ ເຂົາເຈົ້ານີ້ຕົ້ມເອົາ ແມ່ນບໍ່? ຄົນພື້ນບ້ານເຂົາເຈົ້າຕົ້ມເອົາ ພີ່ນ້ອງ. ເຂົາເຮັດກິນນີ້ກະ ຖາມວ່າເມົາບໍ່ເມົາ ແຕ່ວ່າມັນບໍ່ຄ່ອຍມີສົ່ງຜົນກະທົບຕໍ່ຮ່າງກາຍ. ໃນປັດຈຸບັນນີ້ຫຍັງ ມັນຕອບສະໜອງຕໍ່ລູກຄ້າບໍ່ທັນ. ເຮັດຫຍັງບາດນີ້? ໃສ່ໂຮງງານ ເອົາຫຍັງເຂົ້າໄປບາດນີ້? ເອົາເຄມີເຂົ້າໄປ ແມ່ນບໍ່? ດື່ມຫຼາຍເກີດຫຍັງຂຶ້ນ? ເກີດຫຍັງຂຶ້ນ? ບັນຫາ ພີ່ນ້ອງ ສຸຂະພາບເນາະ. ແລະ ພີ່ນ້ອງສັງເກດໃນປັດຈຸບັນນີ້ ອຸບັດຕິເຫດເກີດຫຼາຍທີ່ສຸດ ເໝືອນດັ່ງອາຈານບໍລິເພິ່ນເລົ່າ ເກີດຂຶ້ນຍ້ອນຫຍັງ? ແອລກໍຮໍ ແມ່ນບໍ່? ເພາະວ່າແອລກໍຮໍເຂົ້າປາກນີ້ ໜຶ່ງ ສອງ ສາມ ສີ່ ຫ້າ ອັນຕະລາຍ. ສະນັ້ນເຮົາເປັນຄຣິສຕຽນ ພີ່ນ້ອງ ເຮົາຕ້ອງດື່ມໃນສິ່ງທີ່ຖວາຍແກ່ພະເຈົ້າ ແມ່ນບໍ່? ດື່ມໃນສິ່ງທີ່ຖວາຍແກ່ພະເຈົ້າ ພີ່ນ້ອງ. ດື່ມຫຍັງ? ເປັບຊີເອົາເຕັມທີ່ໂລດ ພີ່ນ້ອງເອີຍ. ແຕ່ຢ່າກິນຫຼາຍເດີ ເບົາຫວານ ເບົາຫວານເນາະ. ເລື່ອງກິນຫຼາຍກໍອ້ວນຄືກັນແຫຼະ ເປັບຊີນະ ໂຄກນີ້ນະເນາະ ກິນໄດ້ ພີ່ນ້ອງເອີຍ ບໍ່ເປັນຫຍັງເນາະ. ສະຕິງບໍ່ກິນໄດ້ເນາະ ເຄື່ອງຊູກຳລັງ M100 ສະປອນເຊີກິນໄດ້ ບໍ່ເປັນຫຍັງອັນນີ້ນະເນາະ. ແຕ່ຢ່າໄປດື່ມເຫຼົ້າເບຍ ເພາະວ່າພີ່ນ້ອງດື່ມໄປແລ້ວນີ້ນະ ມັນເຮັດໃຫ້ເຮົາເສຍນິໄສ ແມ່ນບໍ່? ສອງໄປໃດ? ໂອ້ຍ ຈອກສອງບໍ່ພໍ ເອົາຈອກສາມຊະ. ຈອກສາມໄປໃດ? ຈອກສີ່ຊະ ແມ່ນບໍ່? ເຄີຍຍິນເພງຂອງກີລາເພັດພູມ່ວງບໍ່? ຈອກໜຶ່ງ ຈອກສອງ ຈອກສາມ ຮອດຈອກສີ່ ແລ້ວເຮັດຫຍັງມີກາຍເປັນຫຍັງ? ຂອງແກ້ວສີລາ ແມ່ນບໍ່? ເພງກີລາເພັດພູມ່ວງ ພີ່ນ້ອງເຄີຍຍິນບໍ່? ເດ້ ເຮົາລະວ່າພີ່ນ້ອງ ເຮົາເປັນຄຣິສຕຽນ ເຮົາບໍ່ຕ້ອງໄປກິນໄດ໋ພີ່ນ້ອງ. ພີ່ນ້ອງໄປທ່ຽວຕາມສະຖານທີ່ຕ່າງໆໄດ້ ໄປຊົມໄດ້ ແຕ່ເຮົາບໍ່ຕ້ອງໄປດື່ມເດີ ຢ່າໄປດື່ມ ອັນຕະລາຍ. ເຮົາເປັນຄຣິສຕຽນ ເຮົາຕ້ອງເຂົ້າມາແກ່ພະເຈົ້າດ້ວຍຫຍັງ? ການດື່ມໃນສິ່ງທີ່ມັນຖືກຕ້ອງເນາະ. ຢ່າໄປເບິ່ງຄົນທາງໂລກ ຄົນທາງນອກວ່າ ແມ້ເຂົາເປັນຄຣິສຕຽນຢູ່ນອກ ເຂົາຍັງກິນໄດ້ດື່ມໄດ້ ແຕ່ເຮົາຄົນລາວ ວັດທະນະທຳລາວ ເຮັດແນວໃດເຮົາຈະເປັນແສງສະຫວ່າງ ແມ່ນບໍ່? ອາຈານຄົນໜຶ່ງຕ້ອງເຊື່ອພະເຈົ້າ ເລື່ອງດື່ມກໍບໍ່ນ້ອຍໜ້າຜູ້ໃດດອກເນາະ ແຕ່ວ່າເຮົາເປັນຄຣິສຕຽນ ເຮົາຕ້ອງປ່ຽນ ເຮົາຕ້ອງປ່ຽນ ເພາະຫຍັງ? ພະເຈົ້າເລືອກເຮົາມາເພື່ອຢາກປ່ຽນແປງ ພີ່ນ້ອງ ແມ່ນບໍ່? ພະເຈົ້າເລືອກເຮົາມາເພື່ອການປ່ຽນແປງ. ເຮົາຕ້ອງປ່ຽນເນາະ ດື່ມໃນສິ່ງທີ່ຖືກຕ້ອງ. ບໍ່ແມ່ນພະຄຳພີບອກ ອາຈານເປົາໂລກໍບອກຕິໂມເທວເດ້ ຢ່າດື່ມນ້ຳແຕ່ພຽງສິ່ງດຽວ ດື່ມເຫຼົ້າອົງຸ່ນເລັກນ້ອຍ ເພື່ອກະເພາະອາຫານຂອງເຈົ້າ. ອາຍະ ພະຄຳພີສະໜັບສະໜູນໃຫ້ດື່ມເຫຼົ້າ. ໃນເອເຟໂຊບົດທີ 5 ຂໍ້ 18 ວ່າໃດ? ຢ່າເມົາເຫຼົ້າອົງຸ່ນ ຊຶ່ງຈະພາໃຫ້ເສຍຄົນ ແຕ່ຈົ່ງເຕັມລົ້ນດ້ວຍພະວິນຍານບໍລິສຸດຈົງດີກວ່າ ແມ່ນບໍ່? ແຕ່ບາງຄົນມັກເຮັດຈັ່ງໃດ? ໂອ້ຍ ພະຄຳພີບໍ່ເມົາເຫຼົ້າໃຫ້ເສຍຄົນ ຄັນໄດ້ກິນໜ້ອຍດຽວ ອາຈານບໍ່ເມົາ ໜ້ອຍດຽວກໍບໍ່ໄດ້. ຖ້າເປັນຄຣິສຕຽນໄດ້ ຖ້າເຂົ້າໃຈພະຄຳພີໄດ້ ພີ່ນ້ອງ ຢ່າງອື່ນກໍບໍ່ໄດ້ເນາະ. ອັນທີສາມແມ່ນຫຍັງ ພີ່ນ້ອງ? ຮ່າງກາຍຂອງພວກເຮົາເນາະ ຮ່າງກາຍຂອງພວກເຮົາ. ພະຄຳພີວ່າຈັ່ງໃດ ພີ່ນ້ອງ? ພະຄຳພີວ່າຢູ່ທີ່ນີ້ ໃນບົດທີ 6 ເນາະ ໃນບົດທີ 6 ຂໍ້ທີ 13 ບອກ ອາຫານມີໄວ້ສຳລັບທ້ອງ ແລະ ທ້ອງກໍມີໄວ້ສຳລັບອາຫານ ແຕ່ພະເຈົ້າໃຫ້ທັງສອງ ຄືທ້ອງ ແລະ ອາຫານ ສູນສິ້ນໄປ. ຮ່າງກາຍບໍ່ໄດ້ມີໄວ້ສຳລັບການຫຼິ້ນຊູ້ ແຕ່ມີໄວ້ສຳລັບອົງພະຜູ້ເປັນເຈົ້າ ແລະ ອົງພະຜູ້ເປັນເຈົ້າມີໄວ້ສຳລັບຮ່າງກາຍ. ສຳລັບຮ່າງກາຍມີເພື່ອຫຍັງ ພີ່ນ້ອງ? ເພື່ອອົງພະຜູ້ເປັນເຈົ້າ ແມ່ນບໍ່? ເພື່ອຫຍັງ? ເພື່ອນະມັດສະການພະເຈົ້າ ເພື່ອສັນລະເສີນພະເຈົ້າ. ເພື່ອຫຍັງ? ຮັບໃຊ້ພະເຈົ້າ. ເພື່ອຫຍັງ? ເພື່ອເຮົາຈະເປັນພາຊະນະຂອງພະເຢຊູຄຣິດເຈົ້າ ແມ່ນບໍ່? ສະນັ້ນຢ່າໃຊ້ຮ່າງກາຍເຮົານີ້ເນາະ ໄປໃນທາງທີ່ບໍ່ຖືກຕ້ອງ. ພີ່ນ້ອງຮູ້ບໍ່ວ່າ ຄົນເຮົາສ່ວນຫຼາຍເສຍຕົວເດ້ ຊ່ວງມີງານຕ່າງໆເນາະ ຊ່ວງມີງານຕ່າງໆ ຫຼືວ່າພວກມັກກິນດື່ມ ເສຍຕົວຫຼາຍເນາະ. ບາງຄົນກໍຍ້ອນເພື່ອນ ແມ່ນບໍ່? ໄວ້ໃຈເພື່ອນ ບາງທີເພື່ອນກໍຖືກຊື້ໂຕມາເນາະ ໄວ້ໃຈເພື່ອນ ເຂົາວາງຢາໃສ່ນ້ຳດື່ມ ໃສ່ນ້ຳເຄື່ອງດື່ມຂອງເຮົາ ເຂົາບໍ່ຮູ້ຈັກ. ເວລາເຮົາໄປຫ້ອງນ້ຳ ເຂົາໃສ່ ເຂົາບໍ່ຮູ້ຈັກເນາະ ຫຼືວ່າເຂົາໄປຊື້ນ້ຳ ເຂົາໄຂຝາ ເຂົາໃສ່ ເຂົາບໍ່ຮູ້ຈັກ ແມ່ນບໍ່? ເຮົາດື່ມໄປ ຖ້າເຮົາບໍ່ລະວັງ ເກີດຫຍັງຂຶ້ນ? ອັນຕະລາຍ ໂດຍສະເພາະຕາມສະຖານທີ່ຄືແບບໄຟແສງສີ ບັນເທີງຕ່າງໆ ຄວນລະວັງເລີຍພີ່ນ້ອງ ໂດຍສະເພາະຄົນແປກໜ້າເນາະ. ເຮົາຕ້ອງລະວັງເລີຍພີ່ນ້ອງເນຍ ໄດ໋ ເຮົາຕ້ອງລະວັງຊີວິດຂອງເຮົາພີ່ນ້ອງ. ຮ່າງກາຍນີ້ສຳຄັນເດ້. ພະຄຳພີ 1 ໂກລິນໂທ ບົດທີ 6 ຂໍ້ທີ 9 ວ່າຈັ່ງໃດ? ຮ່າງກາຍເຮົາເປັນວິຫານຂອງພະວິນຍານບໍລິສຸດເຈົ້າ ແລະ ຂໍ້ທີ 20 ພະເຈົ້າຊື້ເຮົານີ້ດ້ວຍຊີວິດຂອງພະເຢຊູຄຣິດເຈົ້າ ແມ່ນຫຼືບໍ່? ສະນັ້ນວິຫານຂອງພະເຈົ້າຈະຕ້ອງເຮັດຫຍັງພີ່ນ້ອງ? ບໍລິສຸດ. ພີ່ນ້ອງຈື່ບໍ່? ກ່ອນທີ່ພະເຢຊູຈະເຂົ້າສູ່ໄມ້ກາງເຂນ ພະເຢຊູເຮັດຫຍັງ? ຊຳລະວິຫານ. ເພາະວິຫານເຕັມໄປດ້ວຍຫຍັງ? ເຕັມໄປດ້ວຍຫຍັງ? ຮະ? ພະຄຳພີວ່າເປັນຖ້ຳຂອງໂຈນ ແມ່ນບໍ່? ມີການແລກເງິນ ມີການຂາຍສັດ ແມ່ນບໍ່? ພະເຢຊູວ່າບໍ່ຖືກ. ວິຫານເຮົາມີໄວ້ເພື່ອຫຍັງ? ການໄຫວ້ວອນເນາະ. ມີໄວ້ເພື່ອການໄຫວ້ວອນ ຫຼື ມີໄວ້ເພື່ອການອະທິຖານ. ແຕ່ວ່າເພິ່ນບໍ່ຖືກ. ດັ່ງນັ້ນພະເຢຊູຈຶ່ງຊຳລະວິຫານນັ້ນເນາະ. ຄືກັນພີ່ນ້ອງ ຊີວິດຂອງເຮົານີ້ນະ ເປັນວິຫານຂອງພະເຈົ້າ. ພະເຈົ້າຢູ່ກັບເຮົາໂດຍພະວິນຍານບໍລິສຸດ ແມ່ນບໍ່? ເດ້. ສະນັ້ນຖ້າຮ່າງກາຍເຮົານີ້ໄປຫຼິ້ນຊູ້ ຖາມວ່າຖວາຍກຽດພະເຈົ້າບໍ່? ບໍ່. ພະເຈົ້າພໍພະໄທບໍ່? ບໍ່. ສະນັ້ນເຮົາຕ້ອງເຮັດຫຍັງພີ່ນ້ອງ? ເຮົາເປັນໄພ່ພົນຂອງພະເຈົ້າ ຈະຕ້ອງຮັກຕົວ ແມ່ນບໍ່? ຮັກຄວາມສ່ວນຕົວ. ເຮົາຕ້ອງຈັດຕຽມໄວ້ເພື່ອຫຍັງ? ເພື່ອຄຸນພະພອນຂອງພວກເຮົາ ແມ່ນບໍ່? ບາງຄົນຈະຄິດວ່າ ໂອ້ຍ ອາຈານຂ້ານ້ອຍເຖົ້າແລ້ວແຫຼະ ສ່ຳນີ້ລະ ບໍ່ໄດ້ຄຸ້ມຄອງດອກ. ບໍ່ເປັນຫຍັງ. ບາງບຸກຄົນພະເຈົ້າໃຫ້ຂອງປະທານໃນການຢູ່ໂສດ ແມ່ນບໍ່? ແຕ່ບາງບຸກຄົນພີ່ນ້ອງ ພະເຈົ້າບໍ່ໄດ້ໃຫ້ເຮົາຢູ່ໂສດ. ເພາະຫຍັງ? ພະເຈົ້າສ້າງເຮົາມາ ບໍ່ໄດ້ສ້າງຄົນດຽວ, ພະເຈົ້າສ້າງເຮົາມາເປັນຄູ່ເນາະ, ເປັນຄູ່ພີ່ນ້ອງເນຍ. ສະນັ້ນພີ່ນ້ອງບໍ່ຕ້ອງກັງວົນ, ເມື່ອເຖິງເວລາພະເຈົ້າຈັດຕຽມ ແມ່ນບໍ່? ເມື່ອເຖິງເວລາພະເຈົ້າເຮົາຈັດຕຽມເນາະ, ບໍ່ຕ້ອງກັງວົນເຖິງສິ່ງເຫຼົ່ານີ້. ແຕ່ສິ່ງທີ່ເຮົາຈະຕ້ອງເຮັດຄືຫຍັງ? ດຳເນີນຊີວິດເປັນທີ່ຖວາຍກຽດແດ່ພະເຈົ້າເນາະ, ແລະ ພະເຈົ້າຈະຈັດສັນໃຫ້ກັບພວກເຮົາເອງພີ່ນ້ອງເນາະ. ບໍ່ແມ່ນໂດຍສະເພາະແມ່ນບ່າວສາວຊິເນາະ ຄົນໂສດ ອັນນີ້ອັນຕະລາຍເນາະ. ໂອ້ ຢ້ານແຟນຂ້ອຍບໍ່ຮັກ ຢ້ານແຟນຂ້ອຍປະຖິ້ມໄປຫາຜູ້ໃໝ່. ຢ່າເດີພີ່ນ້ອງ ຢ່າ ເຂົ້າໄປ ໄປໂລດ ບໍ່ເປັນຫຍັງເນາະ. ເຮົາຄຣິດສະມາດນັ້ນບໍ່ແມ່ນຄູ່ຄອງຂອງເຮົາເນາະ ນັ້ນເປັນພຽງແຕ່ວ່າລົມຜ່ານເຂົ້າມາໃນຊີວິດເນາະ ແຕ່ຄູ່ຄອງເຮົາຍັງບໍ່ມາເທື່ອ. ໃຈເຢັນໆ ພີ່ນ້ອງເນາະ. ສະນັ້ນຮ່າງກາຍເຮົາມີໄວ້ເພື່ອຫຍັງ? ເພື່ອອົງພະເຢຊູຄຣິດເຈົ້າ ພີ່ນ້ອງເນາະ. ບໍ່ມີໄວ້ສຳລັບການຫຼິ້ນຊູ້ໃດ. ການຫຼິ້ນຊູ້ກໍມີຫຼາຍຢ່າງ ພະຄຳພີກ່າວເຖິງການຫຼິ້ນຊູ້ນີ້ ແຕ່ບາງເທື່ອບໍ່ໄດ້ເຈາະຈົງເຖິງການຫຼິ້ນຊູ້ແບບຮ່າງກາຍເນາະ ແຕ່ໝາຍເຖິງການຫຼິ້ນຊູ້ທາງໃຈ ແມ່ນບໍ່? ຄືຄົນອິດສະຣາເອນເວລາເຂົາເຮັດຫຍັງ ເຂົາຫຼິ້ນຊູ້ກັບພະເຈົ້າ ເຂົາກາບໄຫວ້ຮູບເຄົາລົບ ແມ່ນບໍ່? ເຂົາກາບໄຫວ້ຮູບເຄົາລົບ ພະເຈົ້າບອກຄົນເລີຍຫຼິ້ນຊູ້. ເຮົາຄືກັນເດີ ເຮົາບໍ່ແມ່ນຄືພະເຈົ້າໃດ ເຮົາຕ້ອງຮູ້ຈັກເວລາເຮົາໄປເນາະ. ບໍ່ແມ່ນວ່າ ໂອ້ ບ່ອນນີ້ມັນສັກສິດນະ ບ່ອນນີ້ນະຂໍພອນລະ ຈະໄດ້ຂໍພອນ ເຫັນເຂົາເຈົ້າເຮັດ ເຮົາໄປເຮັດນຳເຮົາ ເຮົາໄປເຮັດນຳເຂົາເຈົ້າ ບໍ່ແມ່ນ ພີ່ນ້ອງເອີຍເນາະ ແມ່ນບໍ່? ເຮົາເຮັດນຳເຂົາບໍ່ໄດ້ເນາະ ເຮົາເຮັດນຳເຂົາບໍ່ໄດ້ ພີ່ນ້ອງ. ຖ້າຄົນນັ້ນບໍ່ແມ່ນຄູ່ຄອງຂອງເຮົານີ້ນະ ບໍ່ມີທາງ ແມ່ນບໍ່? ແຕ່ເມື່ອເຖິງເວລາແລ້ວເປັນຄູ່ຄອງຂອງເຮົາ ພີ່ນ້ອງ ບໍ່ມີຜູ້ໃດຂວາງໄດ້ ພີ່ນ້ອງເອີຍເນາະ. ພະເຈົ້າສົ່ງມາໂດຍອັດຕະໂນມັດເລີຍ. ສະນັ້ນຮ່າງກາຍເຮົາຈະຕ້ອງຖວາຍແກ່ພະເຈົ້າ ເຮັດໃຫ້ພະເຈົ້າພໍພະໄທ. ພີ່ນ້ອງ ຢ່າໃຊ້ຮ່າງກາຍເປັນການຫຼິ້ນຊູ້ ເຊັ່ນ ການກາບໄຫວ້ຮູບເຄົາລົບບໍ ຫຼື ການຜິດສິນທຳທາງເພດບໍ ເຮົາຕ້ອງລະວັງ ພີ່ນ້ອງ ເພາະວ່າພະຄຳພີວ່າຈັ່ງໃດ? ມີແຕ່ໄວ້ສຳລັບອົງພະຜູ້ເປັນເຈົ້າ ແລະ ອົງພະຜູ້ເປັນເຈົ້າມີໄວ້ສຳລັບຮ່າງກາຍ. ໃນຂໍ້ທີ 14 ບອກວ່າ ພະເຈົ້າໄດ້ບັນດານໃຫ້ພະອົງ ໃຫ້ອົງພະຜູ້ເປັນເຈົ້າເປັນຄືນມາຈາກຕາຍຢ່າງໃດ ພະອົງກໍຈະບັນດານໃຫ້ພວກເຮົາເປັນຄືນມາຈາກຕາຍຢ່າງນັ້ນ ໂດຍລິດອຳນາດຂອງພະອົງ. ພະຄຳພີວ່າ ພະເຈົ້ານີ້ບັນດານໃຫ້ພະເຢຊູຄຣິດຊົງເປັນຂຶ້ນມາຈາກຄວາມຕາຍຢ່າງໃດ ເຮົາຄືກັນ ພີ່ນ້ອງ ພະເຈົ້າກໍຊົງບັນດານເຮົາຂຶ້ນມາຈາກຕາຍເຊັ່ນດຽວກັນເນາະ. ເຊິ່ງເຮົາຢູ່ໃນໂລກນີ້ກໍຢູ່ດ້ວຍແນວໃດ ພະເຈົ້າ. ດັ່ງນັ້ນ 1 ໂກລິນໂທ ບົດທີ 10 ຂໍ້ 31 ບອກວ່າ ຈະກິນກໍກິນໄດ້ ຈະດື່ມກໍດື່ມໄດ້ ແຕ່ຈົ່ງເຮັດທຸກສິ່ງເພື່ອຖວາຍກຽດແດ່ພະເຈົ້າ. ແມ່ນບໍ່? ຈົ່ງເຮັດທຸກສິ່ງເພື່ອຖວາຍກຽດແດ່ພະເຈົ້າ ພີ່ນ້ອງ. ບໍ່ແມ່ນວ່າຄືຄຳເຄີຍລາວວ່າ ເຂົ້າບ້ານຕາຫຼຽວໃຫ້ຫຼຽວຕາຕາມ ບາງຢ່າງເຮົາກໍຕາມໄດ້ ບາງຢ່າງເຮົາກໍຕາມບໍ່ໄດ້ ແມ່ນບໍ່? ໂອ້ ຈະຫຼຽວກໍຫຼຽວ ແມ່ນວ່າເຂົາຕາມກໍຕາມ ບໍ່ແມ່ນເດ້ພີ່ນ້ອງ. ເຮົາຕ້ອງພິຈາລະນາເບິ່ງວ່າ ອັນນີ້ເຮົາເຮັດໄດ້ ອັນນີ້ເຮົາເຮັດບໍ່ໄດ້ ອັນນີ້ເຮົາກິນໄດ້ ອັນນີ້ເຮົາກິນບໍ່ໄດ້ ແມ່ນບໍ່? ສະນັ້ນຄຣິສຕຽນເຮົານີ້ນະ ບາງຄັ້ງເຮົາດຳເນີນຊີວິດບໍ່ຖືກຕ້ອງຕາມນ້ຳພະໄທຂອງພະເຈົ້າ ຍ້ອນວ່າເຮົາຍັງບໍ່ເຂົ້າໃຈໃນເລື່ອງຂອງຄວາມເຊື່ອ ປະເພນີວັດທະນະທຳ ແມ່ນບໍ່? ບາງຄົນອະລຸມອະລວຍ ບາງຄົນນະເນາະ ຄຣິສຕຽນບາງຄົນນີ້ອະລຸມອະລວຍ ແຕ່ເຮົາບໍ່ແມ່ນເດ້ ເຮົາບໍ່ຕ້ອງອະລຸມອະລວຍເດ້ ເພາະພະເຈົ້າຂອງເຮົານີ້ເປັນພະເຈົ້າແຫ່ງຄວາມຈິງ ພະອົງບໍ່ເຄີຍອະລຸມອະລວຍກັບເຮົາເລີຍ ແມ່ນບໍ່? ບາງເທື່ອເຮົານີ້ເຮັດບາບມື້ໜຶ່ງ ບໍ່ເປັນຫຍັງ ລາວເປັນພີ່ນ້ອງກັນ ແມ່ນບໍ່? ແຕ່ພະເຈົ້າບໍ່ແມ່ນເນາະ ບໍ່ໄດ້ ພະເຈົ້າບໍ່ຍົກເວັ້ນ ແຕ່ເຮົາຍົກເວັ້ນຊະເນາະ ອັນນີ້ກໍຮູ້ຈັກ ແຕ່ພະເຈົ້າບໍ່ແມ່ນເດ້ເນາະ. ສະນັ້ນພີ່ນ້ອງ ປີໃໝ່ແລ້ວເນາະ ໃນອີກວັນສອງວັນຂ້າງໜ້ານີ້ ຫຼາຍຄົນອາດຈະໄປ ໄປທ່ຽວ ຫຼືບາງຄົນອາດຈະບໍ່ໄດ້ໄປ ບາງຄົນອາດຈະຢູ່ບ້ານຢູ່ເຮືອນ ເພາະຫຍັງ? ສະພາບປັດຈຸບັນນີ້ເສດຖະກິດບໍ່ຄ່ອຍດີພີ່ນ້ອງເນາະ ຄ່າຄອງຊີບແພງ ນ້ຳມັນຂຶ້ນ ຈິງໆນ້ຳມັນບໍ່ຂຶ້ນດອກ ນ້ຳມັນລົງພີ່ນ້ອງເອີຍ ແຕ່ລາຄາມັນສູງຊື່ໆເນາະ ນ້ຳມັນມັນລົງພີ່ນ້ອງ ໃຊ້ຫຼາຍກໍຍັງໄດ້ໜ້ອຍຢູ່. ສະນັ້ນເຮັດຫຍັງພີ່ນ້ອງ ເຮົາໄປ ເຮົາໄປໄດ້ ບໍ່ໄປບໍ່ເປັນຫຍັງເດີພີ່ນ້ອງ ຕາມຄວາມສະດວກພີ່ນ້ອງ. ແຕ່ອາຈານໄປກໍສ່ວນຫຼາຍກໍໄປຢ້ຽມຢາມຄອບຄົວເນາະ ໄປຢ້ຽມຢາມພໍ່ ເພາະວ່າອາຈານບໍ່ຄ່ອຍໄດ້ໄປຢ້ຽມຢາມພໍ່ເນາະ ປີໜຶ່ງພຽງແຕ່ໜຶ່ງຄັ້ງສອງຄັ້ງເທົ່ານັ້ນເນາະ ເພາະວ່າປີໃໝ່ຈັ່ງຊີ້ນະ ເພາະວ່າເຮືອນຢູ່ໃກ້ເນາະ ລູກຫຼານເຂົາໄປ ຄັນວ່າບໍ່ໄປນີ້ນະ ພໍ່ເພິ່ນຊິນ້ອຍໃຈ ເພາະເພິ່ນບໍ່ເຊື່ອພະເຈົ້າເນາະ. ເຮົາກໍຢູ່ ປີໜຶ່ງໄປນຳເທື່ອ ເຮົາກໍຕ້ອງໄປ ໃຫ້ເພິ່ນດີໃຈເນາະ ວ່າລູກເຕົ້າກໍຍັງຮັກ ຍັງຄິດຮອດຢູ່ຫັ້ນນະເນາະ. ຄັນອາຈານໄປດຸ ອາຈານກໍຊິບໍ່ໄປຄືກັນແຫຼະເນາະ ແຕ່ເນື່ອງຈາກເຮົາບໍ່ຄ່ອຍໄດ້ມີເວລາກັບເພິ່ນ ບໍ່ຄ່ອຍໄດ້ໄປຢ້ຽມຢາມເພິ່ນເນາະ ກໍໃຊ້ຊ່ວງນີ້ແຫຼະ ເພາະວ່າມັນເປັນຊ່ວງເຮົາພັກວຽກແດ່ເນາະ ພັກການແດ່ ເຮົາກໍໃຊ້ເວລານີ້ໄປ. ປົກກະຕິເຮົາກໍມີແຕ່ຮັບໃຊ້ຢູ່ໃນໂບດ ຮັບໃຊ້ຢູ່ໃນງານຂອງພະເຈົ້າໃນຊີວິດ ບໍ່ຄ່ອຍມີເວລາເນາະ. ສະນັ້ນກໍຂອບຄຸນພະເຈົ້າເດີ ຝາກພະຄຳພີນີ້ໜູນໃຈພີ່ນ້ອງເນາະ ໃຫ້ເຮົາກັບມາເນາະ ມາຮັບໃຊ້ພະເຈົ້າຮ່ວມກັນເນາະ. ໄປທີ່ໃດກໍໃຫ້ຄິດເຖິງພະຄຳຂອງພະເຈົ້າເປັນຈຸດສູນກາງເນາະ ຢ່າເຮັດຫຍັງຕາມອຳເພີໃຈຂອງພວກເຮົາ. ອາເມນບໍ່ພີ່ນ້ອງ? ຂອບຄຸນພະເຈົ້າເນາະ. ໃນໂອກາດນີ້ພວກເຮົາຈະອະທິຖານດ້ວຍກັນ. ພະເຈົ້າ ລູກຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າໃນພວກທັງຫຼາຍໃນນີ້. ຂໍພະຄຳຂອງພະເຈົ້າທີ່ຈະໜູນຈິດໜູນໃຈພວກທັງຫຼາຍ ເພື່ອພວກທັງຫຼາຍຈະດຳລົງຊີວິດຂອງພະເຈົ້າໃນພະອົງ ບໍ່ວ່າຈະເປັນການກິນ ບໍ່ວ່າຈະເປັນການດື່ມ ຫຼືແມ້ແຕ່ຮ່າງກາຍຂອງພວກເຮົາກໍດີ. ພະເຈົ້າເອີຍ ຂໍພະເຈົ້າເມດຕາ ໃຫ້ພະຄຳຂອງພະເຈົ້າທີ່ຈະຫວ່ານລົງຈິດໃຈຂອງພວກເຮົາ ເປັນເມັດພັນທີ່ດີ ທີ່ເກີດຜົນໃນຊີວິດຂອງພວກເຮົາ 30 ໂດຍຊີວິດຂອງພະເຢຊູຄຣິດເຈົ້າ, ໂດຍພະບຸດຂອງພະອົງເຈົ້າ, ໂດຍການຊົງທຸກຂອງພະເຢຊູຄຣິດເຈົ້າ. ລູກຂອບພະຄຸນພະອົງ. ຂໍພະຄຳນີ້ທີ່ຈະເປັນອາຫານເຮົາຢູ່.